ນ້ຳຖ້ວມ ເຜົາໝົດບ້ານ. ເລີກງານພີ່ນ້ອງເອີຍ ນີ້ ເຈີກັນພີ່ນ້ອງ ເຈີກັນພີ່ນ້ອງເອີຍ ເຈີກັນຢູ່ຊ່ອງດັງເພິ່ນ. ນີ້ກັນບໍ່ ນີ້ພີ່ນ້ອງ. ທາງເບິ່ງເລາະເບິ່ງນ້ຳພີ່ນ້ອງເອີຍ ກຳເລີບ ລົດກະຕຸ ນ້ຳເຂົ້າວັງເຂົ້າເມືອງພີ່ນ້ອງ. ມາ ເຮົາມາຫຍັງມື້ນີ້? ຮະ? ເຮົາມາຫຍັງມື້ນີ້? ມັນຊື້ຫົວອາຫານພີ່ນ້ອງເອີຍ ຊື້ຫົວອາຫານ. ມັນຕົກຢູ່ໃສນີ້? ປະຊານິເວດ 3 ຫ້ວຍປະຊານິເວດ 3 ຈັງຫວັດນົນທະບູລີເນາະ ຈັງຫວັດນົນທະບູລີ. ນ້ອງເອີຍ ຕົກໜັກພີ່ນ້ອງ ພຸ້ນ ພຸ້ນລົດພີ່ນ້ອງທາງໃຫຍ່. ທາງເຮົາໂຕນີ້ ຕົວໝົດເນາະ ກໍບໍ່ໄດ້ເຮັດງານແລ້ວ ເລີກແຕ່ເວັນມື້ນີ້. ແຕ່ກັນວ່າ ລົດເຂົາເຈົ້າໄປພີ່ນ້ອງ ຈູງເອົາພີ່ນ້ອງເອີຍ. ເຂົາບໍ່ໃຫ້ວ່າ ເບິ່ງພີ່ນ້ອງເອີຍ ນ້ຳ. ຕົກໜັກພີ່ນ້ອງເອີຍ ພຸ້ນນະ ລົດຖ້ວມ. ຊອຍປະຊານິເວດ 3 ພີ່ນ້ອງເອີຍ ຖ້ວມໝົດເສັດນີ້ ນີ້ ຖະໜົນໃຫຍ່ແຮງຖ້ວມພີ່ນ້ອງ. ພຸ້ນ ຫາວຜາຫາວແບກເຂົາ ພຸ້ນ ເປື້ອນໝົດພີ່ນ້ອງເອີຍ. ຢູ່ຖະໜົນ ຖະໜົນໃຫຍ່ແຮງ ພຽງຫົວເຂົ່າ. ນີ້ເນາະ ກຳລັງຍ່າງເມືອພີ່ນ້ອງເອີຍ ໄປຊື້ຫົວອາຫານກະຕ່າຍ. ມີລົດສົ່ງຂອງ. ນາລິນຕອນນີ້ຈ້ະ ຂີ້ບໍ່ໄດ້ມອງ ຂີ້ເໝັນ ຂີ້ບໍ່ໄດ້ມອງ ຂີ້ເໝັນ. ໂສດເດີ ໂສດມືສອງ. ນີ້ເນາະ ມາເນາະ ມາບ້ານເຂົາພີ່ນ້ອງເອີຍ. ໂອ້ ສາຍພັນແທ້ພີ່ນ້ອງເອີຍ ໂຫດຂະໜາດ ນັກຫວງຂອງພີ່ນ້ອງ ມື້ນີ້ໝູ່ບ້ານເພິ່ນ. ຈັບມັນເບິ່ງ ມັນຊິຫາຍໄປຈັ່ງ ຈັບ ນ້ອງເອີຍ ນີ້ພວມມາເຮັດງານ ນ້ອງເອີຍ ພັກແຕ່ເວັນມື້ນີ້. ນີ້ມັນໂຮງງານເນາະ ພີ່ນ້ອງເນາະ. ບ້ານເລກທີ 46 ພີ່ນ້ອງເອີຍ FC ຢາກຝາກຫຍັງ ວ້າວ ຝາກມາໂລດເດີ. ນີ້ຄືເດືອນ.